ບາຍດີພີ່ນ້ອງປ້ອງປາຍຊາວລາວເຮົາ, ຮູ້ຫຼືບໍ່ວ່າບັນຊີ BCE One ຂອງເຮົາສາມາດໂອນເງິນຈາກເກົາຫຼີມາຫາທີ່ລາວໄດ້, ໂອນຈາກລາວໄປເກົາຫຼີໄດ້. ກ່ອນອື່ນກໍໃຫ້ທຸກຄົນລັອກອິນເຂົ້າມາທີ່ບັດ, ຫຼັງຈາກນັ້ນກໍເຂົ້າໄປທີ່ບັດຂອງເຮົາເລີຍ, ຈາກນັ້ນກໍເລື່ອນຂຶ້ນມາເລີຍ, ຈະເຫັນຄຳວ່າ ໂອນເງິນຕ່າງປະເທດທຸກຄົນ, ຈິ້ມເຂົ້າໄປເລີຍ, ຈະເຫັນຄຳວ່າໂອນເງິນຈາກເກົາຫຼີເນາະທຸກຄົນ. ເຮົາສາມາດໂອນເງິນຈາກເກົາຫຼີມາເນາະທຸກຄົນ ຫຼືວ່າໂອນຈາກລາວໄປທີ່ເກົາຫຼີໄດ້ເນາະທຸກຄົນ. ເຊິ່ງ BCE One ເນາະທຸກຄົນ ມີການພັດທະນາເນາະ, ກໍຄືນີ້ແຫຼະເນາະທຸກຄົນ, ຈາກການທີ່ເຮົາໂອນເນາະທຸກຄົນ, ເຮົາສາມາດໂອນແບບວ່າ ກໍຈະມີເງື່ອນໄຂເນາະທຸກຄົນເນາະ, ກໍອ່ານຕາມເງື່ອນໄຂແຫຼະເນາະ. ເຊິ່ງເງື່ອນໄຂຂອງເພິ່ນເນາະທຸກຄົນ ຕາມນີ້ແຫຼະເນາະທຸກຄົນເນາະ. ເຮົາສາມາດໂອນເງິນຈາກລາວໄປທີ່ເກົາຫຼີ ຫຼືວ່າໂອນຈາກເກົາຫຼີມາທີ່ລາວໄດ້ເນາະທຸກຄົນ. ໃຫ້ທຸກຄົນເຂົ້າມາແລ້ວກໍອ່ານເບິ່ງເນາະທຸກຄົນເນາະ. ເພື່ອເປັນແນວທາງການ ຄົນທີ່ຢູ່ເກົາຫຼີເນາະ ຢາກຝາກເງິນ ຫຼືວ່າໂອນເງິນມາໃຫ້ທາງຄອບຄົວຝັ່ງລາວເນາະ ສາມາດໂອນຜ່ານ BCE One ໄດ້ເນາະທຸກຄົນ. ເພາະວ່າຕອນນີ້ມີການອັບເດດໃໝ່ເນາະທຸກຄົນ ໃນປີ 2024 ເນາະ, ສາມາດໂອນເງິນຈາກລາວໄປທີ່ເກົາຫຼີ, ໂອນຈາກເກົາຫຼີມາທີ່ລາວໄດ້ເນາະທຸກຄົນ. ກໍຈະມີຄ່າທຳນຽມເນາະທຸກຄົນເນາະ, ຕາມນີ້ແຫຼະເນາະທຸກຄົນເນາະ. ສາມາດສະແກນ QR code ຫຼືວ່າຄ່າໃສ່ເລກບັນຊີແຫຼະເນາະທຸກຄົນເນາະ. ສາມາດໂອນໄດ້ສູງສຸດເຖິງ 5,000 ຫຼຽນເນາະທຸກຄົນ. ໂອນໄດ້ສູງສຸດປີໜຶ່ງ 50 ເນາະທຸກຄົນ, 50,000 ເນາະ, 50,000 ຫຼຽນເນາະທຸກຄົນ. ໂອນເງິນຈາກລາວໄປທີ່ເກົາຫຼີເນາະທຸກຄົນ. ຖ້າຄລິບນີ້ມີຄຳຕອບກໍຢ່າລືມກົດໄລ ກົດແຊ ຫຼືວ່າແຊໃຫ້ທາງພີ່ນ້ອງຮູ້ແດ່ເດີທຸກຄົນເນາະ. ຂໍຂອບໃຈ.